ມາເດີພີ່ນ້ອງ ມາເດີພີ່ນ້ອງ ພາໂຕເນາະ ຄລິບແລກຂອງຊ່ອງນີ້ເດີ ຊ່ອງນີ້ຈະເປັນເຮັດຊ່ອງກິນເດີ ມື້ນີ້ 500 ມາກິນຕຳໝາກຕ້ອງຍົວໆໃຫ້ເບິ່ງຈ້າ ອາກາດຮ້ອນໆແບບນີ້ ມາເດີພີ່ນ້ອງ ເຂົ້າໃຈ ຜັກບົ້ງ ບໍ່ມີຜັກກະແຍງບໍ່ເປັນຫຍັງ ຖ້າມີກະປູນ້ອຍໃສ່ແຮງຊິຄັກ ຄຳນີ້ເອົາໃຫຍ່ໆເລີຍ. ບໍ່ຄ່ອຍຢາກປານໃດສົ້ມ ປົກກະຕິບໍ່ຄ່ອຍກິນສົ້ມເນາະ ຫາກະມາກິນມື້ແລກ ບໍ່ຄ່ອຍຫິວປານໃດ. ຢາກແຂງຄໍໜ້ອຍໜຶ່ງ ແບບປາແດກເນາະ. ປາແດກມັນບໍ່ຄ່ອຍມັກປານໃດ ຂ້ອຍບໍ່ຄ່ອຍມັກກິນປາແດກ ເພາະວ່າມັນເໝັນ ບ້ານນອກນະປາແດກ. ຜັກບົ້ງນີ້ກໍບໍ່ຈຳເປັນກໍບໍ່ກິນດອກ. ບໍ່ແຊບປານໃດທຸກຄົນ ກິນພໍມັນຄືພໍໄຫວອະ ພວກເອງຕຳກິນເອງເນາະ ບໍ່ແຊບຄືພໍ່ຕຳໃຫ້. ກິນຕຳສົ້ມແລ້ວຄິດຮອດພໍ່ ພໍ່ຕຳໃຫ້ແຊບກວ່ານີ້. ຄັນມີກະປູໃສ່ນີ້ ກິນໃນມັນເລີຍ. ອື່ນບາດດຽວສອງໜ່ວຍເດີ. ຄຳນີ້ກະເດືອດ. ສົດນ້ຳຈັກໜ້ອຍ. ສົດນ້ຳຈັກໜ້ອຍ. ກິນເພື່ອພີ່ເພື່ອນ້ອງ ຕົວເອງກໍບໍ່ຄ່ອຍມັກກິນສົ້ມປານໃດ ກິນຄຳນ້ອຍໆມັນບໍ່ ສົ້ມຈົນຕາເຫຼືອກ. ມື້ວັນທີ 6 ນີ້ ຊິໄປບຸນເດີ ຊິໄປບຸນບ້ານໝາກນາວ ບ້ານເວີນ ທ່າບໍ່ ຫຼາຍບ້ານແຮງ. ແລ່ນເຂົ້າຫ້ອງນ້ຳບໍ່ທັນ ລົດໝົດແລ້ວ. ຜູ້ໃດຢາກໄດ້ລາຄາໂປ ໄປຈັດໜ້າບູດ ແລ້ວກະສະຕິກເກີອອກມາໃໝ່ ໃຜຢາກໄດ້ຄອມເມັນມາ ໃບ 10,000 ກີບ ກຽນມາໂລດ ຊື້ສະບູແຖມສະຕິກເກີ ໃຜຢາກໄດ້ແຕ່ສະຕິກເກີໃບ 10,000. ບໍ່ຄ່ອຍມັກກິນສົ້ມປານໃດ. ເຮົາມີລະ ເອົາໄວ້ໃຫ້ມືກ້ອງ ມືກ້ອງນ້ຳລາຍໄຫຼຢູ່ຕອນນີ້. ກິນແບບມີມາລະຍາດໜ້ອຍໜຶ່ງເລີຍ ຂ້ອຍເປັນຄົນມີມາລະຍາດ. ເອົາ ທຸກຄົນ ຝາກຊ່ອງນີ້ໄວ້ແດ່ເດີ ມາເດີພີ່ນ້ອງ.